ຍັງພັກຜ່ອນຢູ່ ພັກຜ່ອນຢູ່ເນາະ ຍັງພັກຜ່ອນ ຍັງອັນນັ້ນ ຍັງຊ່ວຍໜ້າຜູ້ນີ້ ຍັງຊ່ວຍໜ້າຜູ້ນັ້ນ. ໂອ້ ໜ້າຕົວເອງຫັ້ນແລ້ວແຕ່ດົນແລ້ວ ຂະຫຍັນໄດ້ແລ້ວເນາະ ຊ່ວຍໜ້າໝູ່ຄູ່ ກໍຢ່າງນັ້ນແຫຼະ ກໍຍັງວ່າ ພໍ່ນີ້ເປັນນຳ ພໍ່ນີ້ປະລາວນີ້ ພໍ່ບາບລາວບໍ່ ຈັ່ງເປັນອັນນີ້ເດ້ ແຕ່ເກົ່າ ເດ້ ບ່າວແກ້ວ ເຈົ້າຢາກຮູ້ ເປັນແນວໃດ ຖາມລາວດູ ເປັນແນວໃດຄືລາວດີປານນີ້ຄືປະເລີຍ ບອກ ປະຕູ ເປັນຫຍັງເມຍເກົ່າຄືດີ ຄືປະລາວຊະ? ເຫດຜົນກໍມີແຕ່ສິ່ງດຽວ ສິ່ງທີ່ວ່າຜູ້ສາວຜູ້ນີ້ກໍ ຜູ້ສາວຄືເມຍພໍ່ປະດຽວນີ້ ກໍຜູ້ສາວຜູ້ນີ້ແຫຼະ ພໍ່ຄິດວ່ານີ້ ກໍຄິດມັນກໍບໍ່ຈະເຂົ້າເປົ້າ ບໍ່ໄດ້ຄິດວ່າ ໂອ້ຍ ຕົ້ມນ້ຳ ພີ່ນ້ອງເອີຍເນາະ ປາດໂທ້. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພີ່ນ້ອງເອີຍ ມືດຟ້າມືດຝົນມາອີກແລ້ວ ພີ່ນ້ອງເອີຍເນາະ ຊິອອກໄດ້ຢູ່ບໍ່ລະບາດນີ້ ບ່າວແກ້ວເອີຍ? ບໍ່ຈື່ເດີນີ້ ໂອ້ຍ ແຮງກະເຕັກແລ້ວ ບໍ່ຈື່ເດີ ຈື່ເຮົາຢູ່ບໍ່? ຜູ້ນີ້ຈື່ແລ້ວ ບ່າວໄລພາລຸຍນີ້. ຈື່ແລ້ວເນາະ ລຸຍຕະຫຼອດເດ້ ຈື່ແລ້ວ. ເອົາ ສະບາຍດີເດີ. ເຈົ້າ ເຈົ້າ ສະບາຍດີ ສະບາຍດີເດີ ສະບາຍດີເດີ ທາງບ່າວແກ້ວເນາະ. ບ່າວຫຍັງນີ້? ບ່າວ ແກ້ວ ບ່າວແກ້ວ. ນັ້ນ ໂອ້ ຊື່ກໍບໍ່ຄຸ້ນຊ້ຳ. ໂດຍ ແມ່ນແລ້ວ ບໍ່ຄຸ້ນໄດ໋ ລາວເຄີຍມາເທື່ອໜຶ່ງ ມາເທື່ອໜຶ່ງ ຫັ້ນ ມາເທື່ອດຽວໜຶ່ງ ອັນນີ້ທ່ຽວມາເກືອບວ່າຄູ່ມື້ ຍັງຢາກລືມ ໃຈ. ຕອນນັ້ນມາຟັງເຈົ້າຮ້ອງເພງເດ້ ຢູ່ລຸ່ມ. ເທື່ອດຽວນັ້ນແລ້ວ. ແມ່ນ. ຄົນແນວອັນນ່າ ມະຫາຊົນຕ້ອງການ ຮະ ໄປ ລະວັງມັນລະເບີດໃສ່ເດີ. ຢ່າເຮັດໄດ້ ອັນນັ້ນແລ້ວ ໜິບແລ້ວ ໜິບເລີຍເດີ ພໍ່ຊິເອົາໄປຊື້ເຂົ້າ ປ່ຽນເຂົ້າເສີ. ອັນນີ້ບໍ່? ເຈົ້າ ເຈົ້າ ເຈົ້າ. ເອົາຊະ ໂອ້ຍ ໄດ້ສອງເປົາແຫຼະ ສອງເປົາແລ້ວລຸງຄຳ. ແລກຢູ່ໃສ? ເຊໂປນ. ໂອ້ຍ ບືນແລ້ວເວີຍ ມັນແລກເອົາເງິນຊະກ່ອນ. ນັ່ງ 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 ໄປ. ນັ່ງກໍນັ່ງແມ່ ພໍ ນັ່ງໄກໆໄຟແດ່ ມັນຈຶ່ງບໍ່ຮ້ອນ. ນັ່ງຢູ່ນອກພຸ້ນກໍໄດ້ຕຸ ນັ່ງຢູ່ນອກ ນັ່ງຢູ່ໄມ້ ພີ້ນາ. ໂອ້ຍ ນັ່ງຢູ່ໄມ້ຫັ້ນແຫຼະ. ເອົາ ໂອເຄ ໂອເຄ ຢ່າວ່າກັນ. ນີ້ເຮັດຢູ່ບໍ່ຢາບໍ່ເຊົາແລ້ວນີ້ ນີ້ກໍຜ້າກະດັງແລ້ວ ມັນບໍ່ ທາງອະດີດເມຍເກົ່າລົງເທບແລ້ວບໍ່? ບໍ່ຮູ້ໄດ໋ໂຕນັ້ນໄດ໋ ເຂົາເມືອໄປນຳຜົວເຂົາແລ້ວ. ບໍ່ ອັນຢາກຮູ້ວ່າລາວລົງເທບແລ້ວບໍ່? ນີ້ບໍ່? ແມ່ນ. ເມຍເກົ່າພວກຊາວໂຫຍນີ້. ແມ່ນ. ຍັງ ດຽວນີ້ ມື້ນີ້ລາວໄປດຳນາພຸ້ນ. ເອົ້າ ໃຊ່ ຄືໄດ້ຍິນລາວເວົ້າວ່າ ບໍ່ ວ່າຊິໄປຫັ້ນແຫຼະ ແຕ່ວ່ານາໝູ່ບໍ່ແລ້ວ ນາຜູ້ນີ້ຜູ້ນັ້ນ. ໂອ້ ໄປ ນາລາວ ລາວແລ້ວແລ້ວ. ໂອ້ ນາໝູ່ເຮັດສະໝູ່ ນາຊາວພູເດ້ ພີ່ນ້ອງຊາວພູເດ້. ອໍ ໄປນາພີ່ນ້ອງຊາວພູ ນາບ່າວກິດ. ໂດຍ ສະແດງວ່າລາວຍັງບໍ່ທັນໄດ້ໄປ. ຍັງບໍ່ທັນໄດ້ໄປ. ຄືໄດ້ຍິນມື້ນັ້ນຄືຈັ່ງວ່າຊິ ວ່າຊິເມືອແຕ່ມື້ນັ້ນແຫຼະ. ຄືໄດ້ຍິນວ່າ ອີ່ຫຍັງວະ ຊິໄປນອນຢູ່ເຊໂປນ. ນີ້ແຫຼະ ນອນຢູ່ແຖວບ້ານພັກນີ້ ເອີ້ນວ່າເຮັດຜິວເຮັດພັນສະກ່ອນ ຈັກສີ່ຫ້າມື້ແລ້ວວ່າ ໄປຕັ້ງດິນຕັ້ງຕາກອາກາດຫັ້ນແຫຼະ. ຍັງບໍ່ໄດ້ໄປເນາະ. ຍັງ ຍັງ ຍັງ. ມາແລງເຂົ້າມາມຸງ ເລີກການຕອນແລງ. ປະຕູ ຮະ ນັ່ງລົງ ມັນຈຶ່ງບໍ່ເມື່ອຍ ເຈົ້າຢືນ ບໍ່ເມື່ອຍບໍ່? ນີ້ເດ້ ນີ້ ບ່າວລັດມາວານນີ້ ເອົາພາໄປກວດຢູ່ໂຮງໝໍນີ້. ເປັນຫຍັງຫັ້ນນະ? ກໍບໍ່ຮູ້ ບ່າວລັດພາໄປກວດໂຮງໝໍວານນີ້ ເພາະວ່າ ໂອ້ຍ ບໍ່ໄປນະ ເພາະເງິນເດືອນພໍ່. ເອົ້າ ມັນເປັນຫຍັງຫັ້ນນະ? ກໍບໍ່ຮູ້ແລ້ວນີ້ ມັນເປື່ອຍ. ມັນເປື່ອຍບໍ່? ມັນເປັນຕຸ່ມຂຶ້ນເປັນພົດເປັນພົດ ແລ້ວຄັນຂະໜາດ ຕ້ອງໄດ້ເກົາ ເກົາແລ້ວເປື່ອຍໄປເລີຍ ລາມໄປເລີຍ ລາມໄປເລີຍ. ໄປຫັ້ນ ໄປຮອດໂຮງໝໍນະ ເຂົາແທງເລືອດຄັກແນ່. ບໍ່ມີຫຍັງເວີຍພໍ່ເອີຍວ່າ ເບົາຫວານ ຈະບໍ່ມີຫຍັງ ຄວາມດັນດີໝົດ. ປິດ ໄອ້ ມີແຕ່ເປັນຕຸ່ມມັນທຳມະດານີ້. ຂີ່ເຄື່ອງບິນໄປເດີ. ຂີ່ແລ້ວ ຂີ່ແລ້ວເນາະ. ຫວາຍ ມັນບໍ່ອັນນັ້ນບໍ່ຫາ? ໄດ້ ໄດ້ ເຮົາຂີ່ເຄື່ອງບິນໄປເດີ. ເຮັດຄັກແນ່ເດີ ບໍ່ໄດ້ເຊື່ອເດີ. ຢ້ານບໍ່? ໂອ້ຍ ແນວມັນແລ້ວ ຢ້ານຕາຍໄດ້ ເຫັນວ່າ. ຢ້ານບໍ່? ບໍ່. ຂີ່ເຄື່ອງບິນແລ້ວ. ຍັງເລີຍ ຍັງບໍ່ທັນໄດ້ລູກໄດ້ເມຍຢູ່ເນາະ. ຍັງບໍ່ທັນໄດ້ເມຍໃໝ່ ບໍ່ມີຄວາມສຸກ ຕາຍກ່ອນນະ ບໍ່ໄຫວໄດ໋ນີ້ ນີ້. ຢ້ານໄດ້ພໍໄດ້ ຢູ່ຜູ້ດຽວຊ້ຳອີກ. ໂດຍ. ແຮ່ງຊ້ຳເຕີມຕິ. ຊັອດລົງມານີ້ບໍ່ຕາຍ ຊັອດ ໂອ້ ເຫຍົາຢູ່ນີ້ ບໍ່ມີໃຜເບິ່ງອີກແລ້ວບາດນີ້. ດຳຄືລື ຕາຍເນາະ. ດຳຄືລື ຜູ້ນີ້ທໍລະມານນີ້. ໂອ້ຍ ອັນມັນລົງກໍເບິດສາມພຸ້ນແຫຼະ. ເບິດທຸກຄົນນັ້ນແຫຼະ. ສູ້ກັນນະ ສູ້ລົງສາຍດິນລະບໍ່? ກັນວິຊາສື່ສານຂອງພໍ່ແມ່ນ ເຂົາວ່າສາຍດິນ ແລະ ສາຍກັນຟ້າຜ່ານະ. ໂດຍ. ສາຍດິນ ມັນຕ້ອງມີ ສື່ສານກໍມີ ກັນຈັກແຈັກເຂົາມັນເຮັດໃສ່ຢູ່. ແມ່ນ ມັນຕ້ອງມີແຫຼະ. ຂ້ອຍຍັງຖາກຢູ່. ລາວມາຫຼິ້ນນຳບໍ່? ເອີ ລຸງຄຳຢູ່ເຊໂນພຸ້ນ. ໂອ້ ຜູ້ນີ້ບໍ່ ທີ່ວ່າເມຍ ເດ ເມຍເຈົ້າເວົ້າວ່າ ອັນ ລາວໄປຢູ່ນຳ. ເອີ ໄປຢູ່ນຳນີ້ແຫຼະ ກ່ອນຊິໄດ້ເມຍຜູ້ນີ້. ໂອ້ ໄປຢູ່ນຳລາວ ຮູ້ຈັກຢູ່ພຸ້ນ. ໂດຍໆ ຮູ້ຈັກຢູ່ເຊໂນນຳລາວ ລາວໄປເຊໂນ. ຊິວ່າເຈົ້າຮູ້ຈັກກັບເມຍເຈົ້າຜູ້ນີ້. ເອີ ກໍຍ້ອນລຸງຄຳນີ້ບໍ່? ເອີ ກໍລາວໄປຫຼິ້ນນຳລຸງຄຳ ໄປຫາລຸງຄຳ. ເອີໆ ຢູ່ໂຮງໝໍເດ້ ແຕ່ກີ້ເປັນພາລາຢູ່ໂຮງໝໍ ເປັນການເງິນການຄັງໂຮງໝໍ. ໂຮງໝໍເລກ 9 ຫັ້ນເດ້ ໂຮງໝໍທະຫານນະ. ໂດຍໆ ດຽວນີ້ເພິ່ນຕິດຊັ້ນພັນໂທແລ້ວ. ໂດຍ ໄດ້ຮ້ອຍໂທອອກຫັ້ນ. ກິນບຳເໜັດບຳນານບໍ່? ກິນບຳນານບໍ່ລຸງຄຳ? ໂອ້ ລາວຫາກະໄດ້ຮ້ອຍໂທ. ເອີ ຊັ້ນຮ້ອຍໂທແລ້ວ ກິນກໍ ລາວກິນບຳນານກໍຊັ້ນຮ້ອຍເອກແລ້ວບໍ່? ລາວອອກແລ້ວບໍ່ບັດນີ້? ອອກແລ້ວແຕ່ດົນແລ້ວ. ທຽບກິນຊື້ຂ້ອຍເອງ. ຂ້ອຍອອກກ່ອນເພິ່ນເອງ. ອອກກ່ອນຂ້ອຍ. ຕອນໄປແຕ່ງເມຍເພິ່ນກັນ. ແລ້ວພໍ່ຕູ້ໄດ້ຊັ້ນຫຍັງສາອອກ? ພັນຕີ. ພັນຕີເນາະ. ເອີ ນີ້ແຫຼະນີ້ ທຽບກິນພັນໂທເນາະ. ກິນພັນໂທ. ໂອ້ ຄັນໄດ້ພັນໂທ ຊັ້ນກິນພັນເອກແຄ່ແນ່ ອັນນີ້ໄດ້ແຕ່ພັນຕີ. ໂອ້ ດາວດຽວໜຶ່ງ ເລີ່ມຕົ້ນດາວໃຫຍ່ດາວດຽວ. ສ່ຳນີ້ກໍໂອເຄແລ້ວ. ມັນມີສາມດາວເດ້ ດາວໃຫຍ່. ພັນຕີ ພັນໂທ ພັນເອກ. ບັດເຈົ້າໄດ້ສະ ບ່າວແກ້ວໄດ້ດາວໜຶ່ງ. ດາວດຽວຂ້ອຍ. ເອີ ລາວກໍທະຫານເດ້ນີ້. ຊື້ຂ້ອຍນະ. ລາວມີດາວ ດາວດຽວລະຮ້ອຍຕີ. ຮ້ອຍຕີ. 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 ໂອ້ ຮ້ອຍຕີ ຮ້ອຍໂທ ຮ້ອຍເອກ ຈຸດ ນາຍຮ້ອຍ. ໂດຍ. ກຽມຂຶ້ນພັນຕີເພິ່ນເດ້ ພັນຕີດາວໜຶ່ງອີກ. ພັນຕີ ພັນໂທ ພັນເອກ ຊຸດ. ໂອ້ ຮອດນາຍພົນລະມີສີ່ໄດ້ບັດນີ້ໄດ໋. ໂດຍ. ມີຈັດຕະວາອີກໄດ໋. ເອີ ເອີ ບໍ່ມີແລ້ວຈັດຕະວານະ ເຂົາຍຸບແລ້ວ. ປ່ຽນອີກແລ້ວ. ບໍ່ມີແລ້ວ. ເອີ ປ່ຽນຫວ່າງຫຼັງເຮົາອອກນີ້ແຫຼະຊັ້ນ. ຄືເກົ່າບໍ່? ເຮົາບໍ່ຮູ້ແລ້ວເຮົາ. ພົນຕີ ພົນໂທ ພົນເອກຄືເກົ່າບໍ່? ອ້າວ ປ່ຽນໄດ້ຄືແຕ່ກີ້ ພົນຈັດຕະວານີ້ ພົນຕີ ພົນໂທ ພົນເອກ ປ່ຽນເປັນຕົວໃດ ອັນໂຕຈັດຕະວານະ? ບໍ່ມີນະ ດຽວນີ້ບໍ່ມີ. ແນ່ ຄັນບໍ່ມີນະ ພົນຕີ ພົນໂທ ພົນເອກ. ແມ່ນ. ຊຸດ ຊຸດຢູ່ຫັ້ນ ອັນນັ້ນ ຊັ້ນກອງທັບ ໂດຍ ປະຊາຊົນລາວ ຊຸດຢູ່ພົນເອກ. ໂດຍ. ມະຫາຈອມພົນລະບໍ່ໄດ້ ອາເມລິກາ ຣັດເຊຍພຸ້ນ ພວກກຳລັງຫຼາຍລະໄດ້ມະຫາຈອມພົນ ກວ່າພົນເອກ. ເນາະ. ເຮົາ ເພິ່ນລະ ເຮົາມີແຕ່ນຳນີ້ແຫຼະ ເຮົາບໍ່ຮູ້ຫຍັງດອກເຮົານະ. ເຮົາບໍ່ຮູ້ຢູ່. ຈັກໜ້ອຍກໍຢ່າມັນ ພົດກໍປະຫັ້ນນະ. ເນາະ. ໂປ່ງເລີຍ. ດຽວນີ້ນະ ເມຍເກົ່າ ບໍ່ ພໍ່ຕູ້ ຮະ ເມຍເກົ່າຈະໄປດຳນາຕິ? ເອີ ເມຍຜູ້ນີ້ໄປດຳນາ ດຳນາໝູ່ມັນ. ນ້ຳນ້ອຍໂພດ. ນ້ຳນ້ອຍແລ້ວວ່າຊິກິນກາເຟໜ້ອຍດຽວຫັ້ນນະ. ກາເຟກໍຮ້ອນວ່າ. ໄປດຳນາ ຄ່ຳແລ້ວຍັງກິນກາເຟຢູ່. ກິນແລ້ວຢາກ ຄິດຢາກເດ້ ມັນຢູ່ ມັນບໍ່ໄດ້ກິນດົນຫາ ຄິດຢາກ ກິນກາເຟລຸງຄຳແຫຼະ. ນັ້ນແຫຼະ ລູກເພິ່ນນັ້ນແຫຼະ. ກາເຟເຂົາຕີມາແຕ່ວຽງ. ໂອ້ ເຂົາມາແຕ່ວຽງ. ໂອ້ ຂ້ອຍຄິດວ່າເຂົາຈີ່ ມາແຕ່ວຽງໄດ້ມາສົ່ງເຮົານີ້ແຫຼະ. ຂ້ອຍຄິດວ່າເຂົາຈີ່ເຊໂນ ບໍ່ແມ່ນເນາະ. ບໍ່ແລ້ວ ລົດມາແຕ່ວຽງລະມາສົ່ງເຮົາ. ລົດຫຍັງມາສົ່ງເຈົ້າຢູ່ນີ້ ລົດຈັກບໍ່? ລົດຟໍຈູເນີ. ຟໍຈູເນີ ໂທ້ ແມ່ນທຳມະດາ. ກໍເມືອແລ້ວ ແມ່ນຮອດເຊໂນ ລົດຈັກມັນ. ລູກເຂີຍບໍ່ ໃຜນັ້ນ? ຜູ້ນັ້ນ ບໍລິສັດ ຜູ້ນັ້ນບໍ່ຢາກເຫັນຂ້ອຍຫະ. ບໍ່ ພໍ່ອຶ່ງ. ເອີ ພໍ່ອຶ່ງຢູ່ ວຽງຄອນ. ເອີ ເອີ. ໂອ້ ມີ FC ຫຼາຍເດ້ເຈົ້າດຽວນີ້. ອ້າວ ກໍມີ FC ຫຼາຍ ຄືບໍ່ໄດ້ຫຍັງພໍນະຄັບ. ກໍໄດ້ນະ ກວ່າເງິນຄຳເຮືອນຊານຫຍັງ. ເອົາ FC ເດ້ FC ເພິ່ນຕິດຕາມ ເພິ່ນ ຫັ້ນລະຈັ່ງວ່າ ຊື່ນຊອບໃນໂຕເຈົ້າເດ້. ກໍຈັ່ງວ່າສາທຸ. ອ້າວ ໃຫ້ເພິ່ນຊື່ນຊອບຫຼາຍໆ ຂໍເງິນຂໍຄຳນຳເພິ່ນແດ່ ເຮືອນຊານມີຢູ່ບໍ່ມີນີ້ ພໍຫຍັງ ລົດຊິຂີ່ກໍບໍ່ມີນີ້. ຢາກໄດ້ລົດຂີ່ແດ່ ຢາກໄດ້ເຮືອນແດ່ ຢາກໄດ້ເມຍແດ່. ອ້າວ ສາມຢ່າງພຸ້ນ ຫາຊິ ຢາກໄດ້ຫຼາຍແທ້. ມັນຊິເອົາລົດກ່ອນດອກ ລົດຂີ່ ເອົາຈັກຢ່າງກ່ອນຊະ. ເອີ ຢ່າງໜຶ່ງກ່ອນ ວ່າຢ່າງ ຄ່ອຍເປັນຄ່ອຍໄປຫັ້ນແຫຼະ. ບໍ່ແມ່ນ ຂໍຢ່າງໜຶ່ງລະ ເຈົ້າຢາກໄດ້ຫຍັງມາກ່ອນຫັ້ນນະ? ຢ່າງມາກ່ອນນີ້ລົດຂີ່ລະຫຳເອີຍ. ຍ່າງໄປຍ່າງຕະຫຼາດນີ້ ພໍຍ່າງແຕ່ລະເທື່ອນີ້ ຍ່າງລັດນີ້. ເອີ ນີ້ລັດນີ້ລະ ຢາກອັນນີ້ຢາກນັ້ນ ຍ່າງຂ້າມຮ່ອງນີ້ ຄັນຝົນຕົກໜັກແລ້ວກໍຂ້າມບໍ່ໄດ້ ກໍຍ່າງທາງໂຄ້ງພີ້. ບັດຢ່າງທີສອງເດ້ຊະ? ຢ່າງທີສອງມາບໍ່? ແມ່ນ. ໂອ້ ຢ່າງທີສອງນີ້ກໍຊິເອົາເຮືອນກ່ອນແຫຼະ. ເຮືອນ ເຮືອນຢູ່ນີ້ແຫຼະ. ຢ່າງທີສາມກໍຈັ່ງແມ່ນລູກ ເຮືອນຢູ່ ແລ້ວຊິໄປຕັ້ງຢູ່ໃສບັດນີ້ ໃນຄວາມຄິດເຈົ້າ? ມັນຫາກມີ ຄັນໄດ້ເງິນໄດ້ນະ ມີ ຂໍນີ້ກໍບໍ່ເທື່ອ ຂໍຕັ້ງນຳດິນເມຍເກົ່ານີ້ກໍໄດ້ນີ້. ຊ່ຳຕັ້ງຢູ່. ເອົາ ບັດດິນນີ້ເດ້ ຕັ້ງບໍ່ໄດ້ບໍ່? ບໍ່ໄດ້ແລ້ວ. ດິນເມຍໃໝ່ປະແລ້ວນີ້ ເຂົາບໍ່ໃຫ້ອັນນີ້. ເດືອນ 12 ນີ້ເພິ່ນໃຫ້ອອກ. ເອົາລົງເຊື່ອເຈົ້ານະ ບໍ່ຕ້ອງເອົາຂຶ້ນ. ເອີ ອັນນີ້ແຫຼະ ຂ້ອຍເຫັນເຂົາອັນນັ້ນນະ ຕັດ FC ໄປ ລາວມີສາມຊ່ອງ ເຂົາຕັດມັນຍັງຊ່ອງດຽວກໍຍ້ອນ ແມ່ນ ຖ່າຍແບບນີ້ ແມ່ນ ຖ່າຍເດັກນ້ອຍ ຖ່າຍໄປຊ່າງໄປ ເບົາລີ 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 ເບົາຕຽງ ສອງຂ້ອຍກໍປິວແລ້ວ ລາວວ່າ ໂອ້ຍ ນີ້ຂ້ອຍເຫັນຢູ່ໃນຢູທູບນະ ໂອ້ຍ ລາວວ່າ ພີ່ນ້ອງເອີຍວ່າ ແມ່ນແຫຼະ ແລ້ວແຫຼະ ບໍ່ໄດ້ເງິນແລ້ວ ພີ່ນ້ອງເອີຍ ລາວວ່າ ຄົມຫົວນີ້ໝົດແລ້ວ ສອງຊ່ອງແລ້ວ ລາວວ່າ ຂອງລາວມັນມີສາມຊ່ອງແລ້ວ ເພິ່ນຕັດ ເບົາຕຽງ ສອງຂ້ອຍໂທມາຖ່າຍເຈົ້າຕອນນັ້ນປິວແລ້ວ ເຮັດໄດ້ບັດພໍ່ຄືບໍ່ໄດ້ອັນນັ້ນນະ ພໍ່ກໍຄືນຸ່ງຊົງນຸ່ງຫຍັງຢູ່ ພໍ່ກໍຄືເປັນຜູ້ໃຫຍ່ ບໍ່ໄດ້ຕັດນຳພໍ່ ມັນບໍ່ໄດ້ກ່ຽວກັບເຈົ້າດອກ ມັນບໍ່ກ່ຽວກັນດອກ ຢ້ານວ່າເອີຍ ມັນກ່ຽວກັບລະເມີດ ໄອ້ ລະເມີດລິຂະສິດ ລະເມີດກົດເຂົາເນາະ ກົດຊຸມຊົນ ເດັກນ້ອຍແບບວ່າ ເດັກນ້ອຍບໍ່ນຸ່ງຊົງນຸ່ງເສື້ອນີ້ຫ້າມເດີ ເດັກນ້ອຍບໍ່ນຸ່ງ ເຂົາຕັດຊ່ອງເຈົ້າໂລດໃດ ເຂົາບໍ່ ນຸ່ງຊົງ ມັນໄດ້ເງິນໄດ້ເຈົ້າຂອງເຈົ້ານີ້ ແລ້ວກະຄືແບບເດັກນ້ອຍອາຍຸຍັງບໍ່ຮອດ 18 ແຫຼະ ເວລາເຮົາໄປ ທັງໆທີ່ເຮົາບໍ່ໄດ້ໃຊ້ເພິ່ນເຮັດວຽກເຮັດຫຍັງ ເຫັນເພິ່ນຫາບກາງທາງຫຍັງນະ ເຮົາໄປຖ່າຍ ແຕ່ວ່າຄື AI ເພິ່ນນະ ເພິ່ນກໍບໍ່ໄດ້ຄິດວ່າເຮົາໄປພໍ້ເດ້ ກໍຄື ຄວາມໝາຍເພິ່ນກໍຕີໃສ່ວ່າເຮົານີ້ໃຊ້ແຮງງານເດັກ ຄິດວ່າຕົວນັ້ນເນາະ ແມ່ນ ແມ່ນໆໆ ກໍຊິແມ່ນ ກໍເລີຍຜິດຕົວນັ້ນ ແມ່ນລະ ແມ່ນລະ ຜິດກົດຊຸມຊົນ ກໍບໍ່ວ່າຫຍັງ ກໍຂຶ້ນກັບສູ່ພວກລູກແຫຼະ ຜູ້ຮູ້ຜູ້ນັ້ນ ໂດຍ ຜູ້ເຮັດ ໂດຍ ພວກພໍ່ນີ້ມີແຕ່ຂໍຄຳແນະນຳ ມັນຜິດແນວໃດແນວໃດ ຄືບໍ່ນຸ່ງຊົງນຸ່ງເສື້ອນີ້ ກໍຊິວ່າ ກໍຊິນຸ່ງກໍຊິປ່ຽນຫັ້ນແຫຼະເນາະ ໂດຍ ການເວົ້າການວ່າຫຍັງຕ່າງໆ ໂດຍ ມັນເກີນກຳນົດຫຼາຍກໍບໍ່ໄດ້ ກໍແມ່ນແລ້ວ ໂດຍ ຄົນຕິດຕາມມາທົ່ວໂລກ ແມ່ນແຫຼະ ແມ່ນເຮົາຜູ້ດຽວ ເພິ່ນເຫັນເຈົ້າທົ່ວໂລກກໍໄດ້ນີ້ FC ຫາຄົນດັງໄດ້ເຈົ້າ ພໍ່ນີ້ບໍ່ ສະເພາະຄົນຢາກມາຫຼາຍ ແຕ່ວ່າພໍ່ບໍ່ໄດ້ໄປສັງເດ້ ມາຫຼາຍ ທ່ຽວມາຄູ່ມື້ ມື້ວານກໍມາ ບໍ່ຢາກ ໃຜມາວານນີ້ ກໍບ່າວລັດ ບ່າວລັດມັກມາດຸ ລາວນອນຢູ່ເຊໂປນນີ້ ໂອ້ ລາວເອົາຂອງກິນມາໃຫ້ມື້ວານນີ້ກໍ ໂດຍ ນີ້ລາວພາພໍ່ໄປກວດອັນນີ້ນີ້ ໝົດ 200,000 ປາຍນີ້ ໂອ້ ກວດຢູ່ຄລີນິກອັນນີ້ ໂດຍ ໂດຍ ແລ້ວກໍມີ ເຂົາແທງເລືອດ ເຂົາວ່າແທງເລືອດຂ້າງໃນ ເລືອດ ເພາະວ່າ ເພິ່ນວ່າເປັນຫຍັງບັດນີ້ ເບົາຫວານກໍບໍ່ມີຫຍັງ ມັນເປັນອັນນ່າ ໂລກຜິວໜັງທຳມະດາ ເປັນຕຸ່ມຄັນ ເປັນອັນທຳມະດາ ແລ້ວຜູ້ນີ້ລາວເອົາຢາໃຫ້ ເອົາຢາເອົາຫຍັງໃຫ້ບໍ່ ເອົາຢາໃຫ້ກິນ ໝົດ 250,000 ລາວ ບໍ່ ຢ້ານມັນມີຮອຍຄັນອີ່ຫຍັງໄວ້ເຈົ້າ ບໍ່ກ່ຽວ ບໍ່ກ່ຽວ ແລ້ວມັນເກີດບໍ່ ພໍ່ບໍ່ໄດ້ສູ່ໄປ ຢູ່ແຕ່ເຮືອນສ່ວນຫຼາຍດຽວນີ້ຄູ່ມື້ນີ້ ບໍ່ແມ່ນຕິດໂລກບໍ່ ບໍ່ ເປັນອັນນີ້ແຮງກະເຕັກ ຕິດໂລກແນວໃດນີ້ ຜູ້ຍິງກໍບໍ່ໄດ້ມາໃກ້ ແມ່ນຕິດໂລກໄປຫາສາວນ້ອຍບໍ່ ໂອ້ ສາວນ້ອຍຊະເດ້ ມາເຂົ້າມາພີ້ກ່ອນຕູ້ ຝົນຕົກແລ້ວໄມ້ເຮົາຊິຕາຍຮະ ຢາກເບິ່ງໜ້າທາງໜ້າມັນຕາຍຊະ ບໍ່ນະ ຕົກຄ່ອຍໆ ນະ ໂອ້ ຮະ ເຂົ້າບໍ່ ເຮົາກໍບໍ່ໄດ້ຊື້ເຂົ້າມາຝາກເດ້ນີ້ ບໍ່ ຊື້ແຕ່ M100 ແລ້ວມາຝາກ ໄດ້ ໄດ້ ໄດ້ແລ້ວ ໄດ້ ໄດ້ ມາບຳລຸງເຈົ້າ ຂອບໃຈ ຂອບໃຈ ຊື້ຂອງ ເຂົາບໍ່ກ່ຽວດອກ ພໍຮຸງຢູ່ ຂອງກິນກໍບ່າວລັດຊື້ວານນີ້ກໍຍັງບໍ່ໝົດ ປາປີ້ງຫັ້ນເດ້ ພໍໄດ້ກິນຢູ່ ພໍໄດ້ກິນນຳລູກນຳຫຼານ ບໍ່ ເຂົ້າເຈົ້າເບິດລະບໍ່ປະຕູ ຈັກໝົດແລ້ວນີ້ ຍັງເບິດ ແຕ່ບາດນີ້ຊິເອົາມາແຕ່ໃສບາດ ກໍຍາກແຫຼະ ເງິນເດືອນກໍບໍ່ອອກ ຈັກວ່າເຂົາຕັດຈັກຫຍັງ ບໍ່ໄດ້ໄປ ວ່າຝົນຕົກ ຢາກໄປຖາມຢູ່ນີ້ ເປັນຕາງຶດໄດ໋ເດືອນ ເດືອນເທົ່າໃດ ຈັກເດືອນແລ້ວທີ່ໄປທັນ ເດືອນດຽວນີ້ແລ້ວ ແຕ່ປົກກະຕິມັນອອກວັນທີເທົ່າໃດຊະ ວັນທີ 10 ປາຍ ບາງເດືອນກໍວັນທີ 8 ຊ້ຳອີກ ຄັນມີບຸນມີງານຂອງອັນນ່າຊາດນີ້ນັ້ນ ເພິ່ນອອກໃຫ້ໄວ ຫັ້ນນະ ເດືອນນີ້ພໍເປັນຕາງຶດ ພໍໃຫ້ທະນາຄານກໍຊິອັນກຳເມືອງເຊໂປນຕັ້ງໃຫ້ຂ້າງໃນໂທລະສັບ ຄັນເງິນອອກແລ້ວມັນຈະລາຍງານມາໂລດ ຂໍ້ຄວາມມາ ເຮົາເບິ່ງເຮົາເຫັນໂລດ ຕົວເງິນເຮົາຈັ່ງໄປແຄ່ນັ້ນ ອັນນີ້ທ່ຽວໄປຄືແຕ່ກ່ອນ ພໍ່ທ່ຽວຕະຫຼອດ ເນາະ ທ່ຽວໄປ ໂອ້ຍ ເງິນບໍ່ທັນອອກ ອັນນ່າ ລູກເອີຍ ກັບມາ ໂດຍ ໄປອີກ ໂອ້ຍ ເງິນບໍ່ທັນອອກ ລູກເອີຍ ຫັ້ນ ອັນນີ້ 4 ວັນເນາະ ແລ້ວກໍຕັ້ງໃຫ້ ອໍ ມີ 4 ວັນ ຄັນ ໂດຍໆ ເງິນອອກແລ້ວມັນຈະເຕືອນ ເຕືອນແລ້ວ ເຂົາຕັ້ງແບບນັ້ນແຫຼະ ກໍໂຕທະນາຄານອັນນ່າ ນັ້ນໃຫ້ ໂດຍ ເຄື່ອງເຮົາມັນຊິບໍ່ປຽກບໍ່ ປຽກ ເອົາ ປຽກແລ້ວຫຳ ໄດ້ເບິ່ງໄດ້ ເບິ່ງໄດ້ ໄປຊ້ອນຂ້າງໃນແມ່ ນີ້ເຂົາ ເຮົາກໍຫາທາງອອກໄດ້ຈັກໜ້ອຍນີ້ ກໍຍາກໄດ໋ ອັນນັ້ນໄດ໋ ຍາກໄດ໋ນີ້ ໝື່ນ ໝື່ນ ເນາະ ເອົາ ເຈົ້າມາຫຍັງຜູ້ເຖົ້າ ອ້າວ ກາເຟ ມີແລ້ວບໍ່ຈອກ ວ່າຈະມີຈອກ ກາເຟ ມີຫັ້ນແຫຼະ ເອົາ ກັບນົມ ກາເຟຂ້ອຍເອົາມາແລ້ວຊອງໜຶ່ງແລ້ວ ເອົາມາແລ້ວ ເອົາກາເຟມາໃຫ້ກິນ ນົມນີ້ເຂົາຕີມາແຕ່ວຽງ ນົມນີ້ຢາແລ້ວ ນົມມັນບໍ່ແລ້ວ ຂ້ອຍກາເຟເອົາມາແລ້ວ ເອົາໄປຊະ ໃຫ້ລູກສາວເພິ່ນບໍ່ກິນ ມັນບໍ່ກິນໄດ້ ສາວຫຼອຍ ມັນບໍ່ມັກກິນແບບນີ້ ເປັນຂະໜົມຂະໜົມນີ້ ຂະໜົມມັນກໍເລືອກກິນອີກ ໂອ້ຍ ເຂົາບໍ່ກິນດອກ ເຂົາບໍ່ຢາກ ຄິດວ່າລາວລົງກຸງເທບແລ້ວ ຍັງ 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 ຍັງ. ຍັງພັກຜ່ອນຢູ່ ພັກຜ່ອນຢູ່ເນາະ ຍັງພັກຜ່ອນ ຍັງອັນນັ້ນ ຍັງຊ່ວຍໜ້າຜູ້ນີ້ ຍັງຊ່ວຍໜ້າຜູ້ນັ້ນ. ໂອ້ ໜ້າຕຸ້ຍຫັ້ນແລ້ວແຕ່ດົນແລ້ວ ຂະຫຍັນໄດ້ແລ້ວເນາະ ຊ່ວຍໜ້າໝູ່ຄູ່ ກໍຢ່າງນັ້ນແຫຼະ ກໍຍັງວ່າ ພໍ່ນີ້ເປັນນຳ ພໍ່ນີ້ປະລາວນີ້ ພໍ່ບາບລາວບໍ່ ຈັ່ງເປັນອັນນີ້ ແຕ່ເກົ່າ. ເດ້ ບໍ່ແກ້ວ ເຈົ້າຢາກຮູ້ ເປັນແນວໃດ ຖາມລາວດູ ເປັນແນວໃດຄືລາວດີປານນີ້ຄືປະ ບໍ່ ພໍ່ຕູ້ ເປັນຫຍັງເມຍເກົ່າຄືດີ ຄືປະລາວຊະ? ເຫດຜົນກໍມີແຕ່ສິ່ງດຽວ ສິ່ງທີ່ວ່າຜູ້ສາວຜູ້ນີ້ກໍ ຜູ້ສາວຄືເມຍພໍ່ປະດຽວນີ້ກໍຜູ້ສາວຜູ້ນີ້ແຫຼະ ພໍ່ຄິດວ່ານີ້ ກໍຄິດມັນກໍບໍ່ຈະເຂົ້າເປົ້າ ບໍ່ໄດ້ຄິດວ່າມັນຍັງໜຸ່ມຍັງແໜ້ນຍັງນ້ອຍ. ລາວເຫັນໜ້າຍາມໃດລາວເວົ້າວ່າ ເຈົ້າປະແມ່ເມຍເຈົ້າ ຂ້ອຍຈະເອົາ ເຈົ້າປະແມ່ເມຍເຈົ້າ ຂ້ອຍຈະເອົາ. ພໍແລ້ວ ສະໝອງພໍ່ກໍແຕກ ບາດນີ້ມາຄິດແລ້ວ ບາດນີ້ຢາກໄດ້ມັນອີ່ຫຼີ ຈັ່ງປະມັນນີ້ ຈັ່ງເກາະກັນມາເວົ້າປະ ປະແລ້ວບາດນີ້ພັດເຮືອນຊານນີ້ ພໍ່ໄດ້ມອບໃຫ້ລູກ ຂໍເງິນນຳ 20 ລ້ານ ກໍຢາກໄປແຕ່ງຜູ້ນັ້ນ ລາວກໍໃຫ້ 20 ລ້ານ ລາວໃຫ້ ແລ້ວກໍໄປແຕ່ງຜູ້ນັ້ນ ແລ້ວບັດນີ້ ອັນນ່າ ລູກຫ້າຄົນ. ຜູ້ນັ້ນກໍເປັນພໍ່ໝ້າຍບໍ່? ພໍ່ກໍໝ້າຍ ລູກຫ້າຄົນ. ອັນນີ້ນີ້ເຂົານີ້ຮະ ໂອ້ ຈະເບິ່ງເຄື່ອງນະ ເຕັມຮະ ເຄື່ອງ ໂອ້ຍ ເລີ່ມມາແຕ່ພຸ້ນ ບໍ່ທັນແວ່ໄວ້ຢູ່ບ້ານພັກຊັ້ນເນາະ. ຍັງ ບໍ່? ໂອເຄ ຄິດວ່າເຈົ້າບໍ່ຢູ່ ໂທຫາເຈົ້ານະ ເຈົ້າບໍ່ຮັບສາຍຫັ້ນນະ. ຮະ? ໂທຫາແລ້ວບໍ່ຮັບ. ເບິ່ງ ພໍ່ບໍ່ໄດ້ຊູຖືນະ ຢູ່ຫັ້ນແຫຼະ ຢູ່ເຮືອນຫຼັງນັ້ນ ແຕ່ບໍ່ໄດ້ຖືໂທລະສັບ ປະຢູ່ພີ້. ເບິ່ງ ຊິໄປເບິ່ງອັນນັ້ນ ເຫັນບໍ່? ຍາມນີ້ບໍ່ໂທກໍໄດ້ ພໍ່ບໍ່ໄປໃສ ບໍ່ໄດ້ໄປໃສດອກ. ໂດຍ ໂດຍ ອີ່ຫຼີ ເປັນພະຍາດນີ້ແນ່ນີ້ ຢ້ານມັນຕິດເຊື້ອ ຢ້ານຫຍັງນີ້ ປົວຢູ່ນີ້. ໂດຍ ບ່າວລາວເພິ່ນເອົາພາໄປກວດແລ້ວວານນີ້. ເມຍເກົ່າເຈົ້ານີ້ມາແຕ່ກຸງເທບຈັກມື້ແລ້ວ? ໂອ້ຍ ດົນແລ້ວໄດ໋. ດົນແລ້ວບໍ່? ໄດ້ແລ້ວ 10 ປາຍມື້. 10 ປາຍມື້ເນາະ. ຄ່ອຍເປີດ ເອົາຕົວ ເອັມຮ້ອຍ. ເອີ ຂອບໃຈ ຂອບອົກຂອບໃຈຫຼາຍໆເດີ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ. ໂອ້ຍ ສາວ ຢ່າພາວແມ່ ຢ່າພາວໄປແມ່. ຝົນມັນຫາຊິຕົກນີ້ບໍ່ຕູ້ ມື້ນີ້ນະ? ເອີ ໂອ້ ບັດດຽວນີ້ອັນເມຍໃໝ່ເຈົ້າປະແລ້ວເນາະ ໄປເອົາຜົວ ແລ້ວກະພໍດີເມຍເກົ່າເຈົ້າມາ ແລ້ວກະຈະເຮັດຈັ່ງໃດ ເຈົ້າຈັ່ງຊິຢາກຄືນດີບໍ່ກັບເມຍເກົ່າ? ກະເລື່ອງນີ້ກະຄວາມຄິດກະຢາກຄືນ ເຂົາກໍບໍ່ຄືນແຫຼະ ເພາະວ່າມັນເປັນໄປແລ້ວ ເຂົາບໍ່ຄືນ ຄັນເຂົາຄືນກໍຄືນຫັ້ນແຫຼະ ແຕ່ງໃໝ່ ແຕ່ວ່າ ແຕ່ງໃໝ່ກໍໄດ້ບໍ່? ອ້າວ ແນວມັນແຫຼະ ຕ້ອງໄດ້ແຕ່ງໃໝ່ແລ້ວ ຄັນເຂົາຄືນເວົ້າ ມັນຊ່ຳເຈົ້າເອົາໃໝ່ແຫຼະ ເອົາຜູ້ເກົ່າ ແຕ່ວ່າເຈົ້າເອົາໃໝ່ແຫຼະ. ໂດຍ ເພາະວ່າມັນມີກົດເກນ ມີກົດລະບຽບ ມັນໄດ້ເລີກໄດ້ລາກັນ ໄດ້ເຊັນນຳກັນ ອັນນີ້ນັ້ນເດ້ ມັນເປັນຜູ້ໃໝ່ແລ້ວໃດ໋. ບັດນີ້ເຈົ້າຢາກໄດ້ຄືນ ເຈົ້າກໍຕ້ອງແຕ່ງຄືນ ຮີດເຮົານະ. ແຕ່ບັນຫາ ລາວຊິເອົາຄືນບໍ່? ເອີ ອັນນັ້ນແຫຼະ ໂຕນັ້ນຫັ້ນແຫຼະ ຄັນວ່າເຂົາມາເອົາຄືນກໍ ຢ່າແລ້ວ ລາວໄດ້ ລາວກໍດີນຳເຈົ້າຢູ່ເດ້ ລາວກໍ ລາວກໍດີ ບໍ່ໄດ້ຮ້າຍ ບໍ່ໄດ້ຄຽດຫຍັງ ຢູ່ນຳລາວກໍ ຄັນລາວບໍ່ເອົາຄືນກໍຊ່ຳລາວເອົາຄືນ ຄູ່ມື້ກໍລາວມີຫຍັງລາວກໍໃຫ້ກິນ. ໂດຍ ພໍ່ແມ່ລາວກໍປາກກໍເວົ້ານຳກັນ ກິນເຂົ້ານຳກັນຕະຫຼອດ. ໂດຍ ຄົນອັນນີ້ ຄົນມີຄວາມຮູ້ໄດ້ ບໍ່ຄືຜູ້ນັ້ນໄດ໋. ເນາະ ບລັອກຮອດອັນນັ້ນ ອັນນີ້ມັນບໍ່ໄດ້ບລັອກເຟສພາດຫຍັງ. ໂອ້ ຕອນນັ້ນບລັອກຖິ້ມເລີຍເຟສ ບໍ່ຢາກໃຫ້ລົມໃຫ້ເວົ້າຊ່າງຈັກດີ. ກໍນັ້ນແຫຼະ ຄືກໍຍັງເວົ້າຢູ່ ລາວນີ້ຂະໜາດແມ້ແຕ່ເລີກລາແລ້ວກໍຍັງ ເອີ ຮັກຍັງແພງຄືເກົ່າຫັ້ນນະ. FC ກໍອັນນັ້ນ ລາວນິຍົມລາວຫຼາຍໄດ໋. ແມ່ນ ເພິ່ນກໍ FC ເຂົາເບິ່ງຫຼາຍ ຫຼາຍ ແລ້ວເຂົາເບິ່ງລາວເປັນຄົນໃຈດີນີ້ນັ້ນ. ໂດຍ FC ເຂົາເວົ້າ ຍ້ອງທັງສາວຫຍັງລະ? ໃສ? ສາວຕົວໃດ? ຊື່ລາວນະ ສາວພູ ບໍ່ນະນີ້ ສາວໂຫຍ. ໂຫຍບໍ່? ໂຫຍ ຫ້ວຍ ຫ້ວຍ ຫ້ວຍຫັ້ນແຫຼະ ໂຫຍ ຫ້ວຍເນາະ. ສາວຫ້ວຍ ພີ່ນ້ອງ. ໂອ້ ຂອບອົກຂອບໃຈນຳລູກນຳຫຼານເດີ ເຈັບຢ່າໄດ້ໄຂ້ຢ່າມີ ກິນແຕ່ນຳລູກນຳຫຼານຄູ່ມື້. ຄັນລູກຫຼານບໍ່ກ່ຽງຕາຍ ໄປ ຊື້ໝີ່ມາຝາກ ຫາກຢ້ານວ່າມີຄົນເອົາມາໃຫ້ເລື້ອຍແຫຼະ ຢ້ານວ່າເບິດບໍ່ໝີ່ນະ? ໝີ່ໝົດແລ້ວ ໝົດກໍບໍ່ປານໃດດອກ. ເອີ ກໍໝົດ ກໍໝົດ ເຮົາກິນນຳລູກ ສົມມຸດເຂົາເອົາມາໃຫ້ 10 ຫໍ່ເນາະ ພໍໃຫ້ລູກ 25 ຫໍ່. ເຂົ້າໃນໂລເທົ່າໃດຢູ່ເຊໂປນ? ເຂົ້າ ເອີ ຄັນ ກິໂລລະ 15 ບໍ່? ພໍຢາກໄດ້ແຕ່ເຂົ້າແລ້ວ ຄັນວ່າແທ້ ມັນ ເຂົ້າເຈົ້າໃຫ້ລາວເນາະ. ເຂົ້າອັນໃດກໍໄດ້ແລ້ວລູກເອີຍ. ເພາະວ່າ ທາງເມືອງ ຢາກໝົດແລ້ວ. ຢາກໝົດແລ້ວກໍຊິຈຳເປັນຫາຢືມເງິນ ກໍຈັກຊິໄດ້ຈັກບໍ່ລະ. ໂດຍ. ຢືມກ່ອນແລ້ວ ບໍ່ຢືມກໍຊິໄປຖາມທະນາຄານເຂົາ ເປັນແນວໃດເງິນຂ້ອຍບໍ່ອອກ. ໂອ້. ໄດ້ແຕ່ 2 ອາທິດແລ້ວ ແຕ່ເອົາ ບໍ່ ດຽວນີ້ນະ ເງິນເດືອນນະອອກແລ້ວດຽວນີ້ນະ. ຫັ້ນ. ອອກ ຂ້ອຍຈົນເອົາ 2 ອາທິດ. ອອກທຳມະດາມັນ ພໍໃຫ້ເຂົາຕັ້ງໃຫ້ແລ້ວ ໂທລະສັບພໍ ມັນບໍ່ລາຍງານມາເລີຍ ຂໍ້ຄວາມ. ບາງເທື່ອມັນບໍ່ເຕືອນກໍມີໄດ໋ ບິສີວັນ. ບໍ່ ກໍຈະໄປຖາມ ເຈົ້າໄປຖາມເບິ່ງ. ກໍຈະໄປຖາມໃໝ່ແລ້ວ ຈັ່ງວ່າ ຢາກໄປກໍແນວນີ້ແຫຼະ ຝົນນີ້ຕະຫຼອດຢູ່ແນວນີ້. ກໍອັນນີ້ບາດກໍບໍ່ດີແດ່ ກໍໃຫ້ບາດດີຊະກ່ອນ ອົດ ກິນກ່ອນ ກິນຫຍັງກໍກິນ ກິນໝີ່ ກິນຫຍັງກິນໄປ. ສົມມຸດວ່າມັນອອກມາແລ້ວ ມັນກໍຢູ່ໃນບັນຊີເຮົາແລ້ວເນາະ. ຢູ່ໃນຫັ້ນແຫຼະ ຢູ່ໃນບັນຊີເຮົາ ຢູ່ໃນຕູ້ບັນຊີເຮົາມີເດ້. ຢູ່ໃນປຶ້ມກໍມີ. ຢູ່ໃນປຶ້ມ ປຶ້ມພໍ່ກໍມີ ປຶ້ມໃຫຍ່ຊ່ຳນີ້ມີ ປຶ້ມໃຫຍ່ຊ່ຳນີ້ລະ ເຮົາເອົາໄປຍື່ນເຂົາແລ້ວ ເຂົານັບໃຫ້ອັນນັ້ນ. ອັນໂຕນ້ອຍໆຈັ່ງນີ້ ປ້ອນເຂົ້າຕູ້ຫັ້ນ ມັນກໍອອກມາກົດໂຕນັ້ນ ເຂົາອອກບັດ ATM. ບັດ ATM. ກໍມີ ມີໝົດແຫຼະ. ມັນກໍມີນີ້ ເຂົາກໍວ່າ ເຂົາໄປຊູເອົາບັດ ATM ໄປເອົາແຕ່ປຶ້ມຫັ້ນ. ເອີຍ ອັນນີ້ເຂົາຂີ້ຄ້ານຈັກຊໍເຮົານະລູກ ເຂົາວ່າໄປກົດເອົາເທົ່າໃດ. ຫາກຄົນເຊໂນນີ້ມັນຫຼາຍ ເປັນຮ້ອຍເປັນພັນ. ເຮົາເອົາມາປຶ້ມໄປຍື່ນເຂົາໄປຫັ້ນ. ຄືບໍ່ຕັ້ງ ຊື້ໂທລະສັບແບບນີ້ ຕັ້ງແອັບເອົາໂລດ ບໍ່ໄດ້ບໍ່? ໄດ້ຄືກັນ. ແອັບແບບເພິ່ນໂອນເຂົ້າໃນນີ້. ຕັ້ງແອັບ ໂອນເຂົ້າຢູ່ນີ້ ກໍຄືເກົ່າ ກໍໄປເອົາຢູ່ອັນນັ້ນຄືເກົ່ານະວ່າ. ຄືເກົ່າ. ກໍໄດ້ ແຕ່ມັນເວົ້າເລື່ອງອັນ ເຮົາຊິໄດ້ຮູ້ວ່າເງິນເຂົ້າຫຼືບໍ່ເຂົ້າເດ້. ເອີຍ ນັ້ນພໍຕັ້ງແລ້ວ ຢູ່ນິວເທວຄືກັນ ຂໍ້ຄວາມມັນມາໂລດ. ຮອດເງິນເຂົ້າຕູ້ ພໍຂໍ້ຄວາມມາດິງໆໆ ເຮົາກົດເບິ່ງກໍເຫັນຕົວເລກກາກຊາກຢູ່ຫັ້ນ. ໄປບາດນີ້ສະບາຍ ບໍ່ໄດ້ຫຼົບມາດອກ ຍ່າງໄປຍ່າງ. ເຫັນແລ້ວເງິນເດືອນຈະມາ ເດືອນເທົ່າໃດ ຫຼາຍເທົ່າໃດກໍຢູ່ຫັ້ນແຫຼະ. ບໍ່ ຂ້ອຍກວດຕະຫຼອດ ມັນບໍ່ມານີ້ ຂ້ອຍຍັງຊິໄປຖາມນີ້. ຂ້ອຍຈະໃຫ້ເຂົາຕັ້ງໃໝ່ໃຫ້ໂທລະສັບນີ້ ໃຊ້ຕັ້ງໃຊ້ໂທລະສັບໃຫຍ່ນີ້ບາດນີ້. ແມ່ນ ໂທລະສັບໃຫຍ່ມັນຊິງ່າຍກວ່າ. ໄດ້ເດືອນເທົ່າໃດລະແຕ່ລະເດືອນ? ໂອ້ 5 ລ້ານ. ໄດ້ຫຼາຍຢູ່ ຫຳ ເພາະ ແຕ່ວ່າມັນກະ ໂອ້ຍ ເກັບ 2 ເດືອນກໍໄດ້ແລ້ວ ລົດຈັກ. ຈັ່ງວ່າແຫຼະ. 3 ເດືອນພຸ້ນນະ. ໂອ້ຍ 3 ເດືອນໄດ້ 3 ເດືອນແລ້ວໄດ້ຕົວໃໝ່ ລົດຫວຽດໄດ້ຢູ່ ລົດຫວຽດ 15 ພັນ. ໂອ້ ຄັນຢາກໄດ້ລຸ້ນຂອງເຮົານີ້ກໍບໍ່ໄດ້ແລ້ວ. ບໍ່ໄດ້ ບໍ່ເອົາ ບໍ່ເອົາດອກ ຫຳເອີຍ. ມີ 13 13 12. ບໍ່ດອກ ພໍໄດ້ຂີ່ນະ ຂີ່ຕົວເອງຜູ້ດຽວ. ຄົນເຖົ້າຂີ່ມັນຊິສ່ຳໃດ ມັນກໍນານເພໄວດອກ. ໂດຍ. ບໍ່ເຫັນລົ້ມເຫັນຕຳຫຍັງ ຄ່ອຍໄປຄ່ອຍມານະ. ເດີ ເຮົາມາມື້ເຊົ້ານີ້ເຈີມເລີຍ ກະຕ່າຈົນບ້ຽວ. ລົ້ມບໍ່? ບໍ່ໄດ້ລົ້ມແລ້ວ ຕຳກັບລົດໃຫຍ່. ລົດທຸຍໜ້ອຍໜຶ່ງ. ໂອ້ ແມ່ນຫຍັງດຽວນີ້ ເຮັດຄັກແນ່ເດ້. ຮະ? ກະບໍ່ໄດ້ວ່າແນວໃດ ມັນຊຸຍໜ້ອຍດຽວໜຶ່ງ ແລ້ວກະໄປ ໄປໃຜໄປມັນເລີຍ. ແມ່ນ. ໂອ້ຍ ຫ້ວຍ ຄັນເຂົາມາຊຸຍນີ້ບໍ່ໄດ້ເດ້ເຮົານີ້. ຮ້ອງເອິກໆໃສ່ຕຳກົ້ນແລ້ວ. ແບບວ່າເຮົາກໍຜິດຢູ່ຫັ້ນນະຕູ້. ແມ່ນ ແມ່ນແລ້ວຊັ້ນ. ເຮົານະບໍ່ໄດ້ຕີໃຜດຽວ. ແມ່ນ. ແລ້ວເຮົາເຂົ້າຮອດເສັ້ນກາງສີຂາວແລ້ວເດ້. ແມ່ນ. ເຂົ້າຮອດເສັ້ນກາງສີຂາວແລ້ວ ໂອ້ຍ ລົດລາວຍັງດ່ຽວໄປນຳເຮົາຢູ່ຫັ້ນນະ ແລ້ວລາວບໍ່ໄປພີ້ເລີຍຫັ້ນນະ. ສູ່ຄົນສູ່ຜິດຊັ້ນນະ. ເດີ ກໍເລີຍ ຜິດລົດໃຫຍ່. ກໍເຮົາກໍເລີຍ ລົດເຮົາກໍບໍ່ໄດ້ເປັນຫຍັງຫັ້ນນະ ກໍໄດ້ຢ່າແລ້ວວ່າ ເຮົາກໍບໍ່ໄດ້ລົ້ມບໍ່ໄດ້ຫຍັງຫັ້ນນະ. ບໍ່ ຄັນມັນເພຫຼາຍກໍລົດໃຫຍ່ຕ້ອງໄດ້ຜິດຢູ່ແລ້ວ. ແນວມັນນີ້ແລ້ວເວົ້າ ຄົນດີໄປຕີຜີບ້າ ຄົນດີຜິດຢູ່ແລ້ວ. ອັນນັ້ນຄືກັນລົດໃຫຍ່ ເຈົ້າຕ້ອງລະວັງລົດຈັກ ຊຸມນຸມຊົນຫາກິນຫາຢູ່. ຊົ່ວໂມງດຽວມາ. ເປັນໄອກໍພໍເປັນໄອ ພໍ ໂອ້ຍ ເປັນໄອເນາະ. ຫຼາຍແນວກຳເນີດຂຶ້ນແລ້ວນີ້. ບໍ່ແມ່ນຄິດຫຼາຍ. ຄິດຫຼາຍ. ໂອ້ຍ ໂຕນັ້ນມັນຄິດບໍ່ຄິດມັນກໍໄປເອງໂລດໄດ໋. ໄປເອງເນາະ. ທົ່ວທີບໂລດ. ຂັບມາແລ້ວໂສກເສົ້າໂລດບໍ່? ກໍແນວນັ້ນນະ ຄັນບໍ່ມີໂຕນີ້ແຮງກະເຕັກ. ລູກເຈົ້າກໍມາຫຼິ້ນນຳເຈົ້າ? ມາຫຼິ້ນແຕ່ລະມື້ ມັນມີແຕ່ມັນອຸ່ນນຳມັນຫັ້ນແຫຼະ. ກາງເວັນນະ. ນີ້ບໍ່? ເອີ ນີ້ ຊາວລອຍນີ້. ອໍ ອີລອຍນ້ອຍ. ໄປຢູ່ຊິໂນ ເຂົາຍັງວ່າປັດໃຫ້ພະເຖົ້າ ອັນໃຫ້ພໍ່ມຶງເດີດິນ ໃຫ້ໜຶ່ງ ບອກແມ່ມຶງໂລດ ພະເຖົ້າມຶງໂລດ. ອຸ່ນນຳມັນຫັ້ນແລ້ວ. ຊິໄປໃສລະ ບໍ່ໄດ້ໄປໃສແລ້ວ. ສະໄໝພໍ່ ສະໄໝແມ່ມັນມາແລ້ວ ມັນຈັ່ງບໍ່ນັ້ນ ຊິບໍ່ຊັ້ນນອນຫຼິ້ນນຳພໍ່ຈົນຄ່ຳຈົນມືດ ຫຼິ້ນໂທລະສັບ ໂທລະສັບຢູ່ນີ້ ກິນຢູ່ພີ້ເມືອ ພໍ່ຈົນພໍ່ບອກໃຫ້ເມືອບາງມື້ ເມືອແມ່ລູກມັນຄ່ຳແລ້ວ. ພໍ່ຕົວເອງເນາະ ກໍມາຫຼິ້ນແຫຼະ. ອຸ່ນນຳມັນ ແລະ ອຸ່ນນຳໂທລະສັບເທົ່ານັ້ນ ໃກ້ນັ້ນບໍ່ມີຫຍັງເລີຍ. ຊູ້ບໍ່ມີ ແພນບໍ່ມີ ເງິນບໍ່ມີ ເຂົ້າກໍຊິໝົດກິນ ປູ້ ຍາກຊ່ຳເຖົ້າ ທຸກຊ່ຳເຖົ້າ. ທຸກຊ່ຳເຖົ້າເນາະ. ທຸກຊ່ຳເຖົ້າ ເມຍປາກ. ເຮົາທຸກຊ່ຳໜຸ່ມຢູ່ເດນີ້. ບໍ່ນາ ໂອ້ ທຸກຫຍັງ. ແຕ່ວ່າໂຍອະນຸສິດ. ຮະ? ອະນຸສິດເຮືອນຂ້ອຍລະ ອະນຸສິດ ອະນຸສິດຢູ່ເບິ່ງ ອະນຸສິດຂົນສົ່ງ. ຂົນສົ່ງ. ຢູ່ເຊໂນຫັ້ນບໍ່? ແມ່ນ ກາຍໂຮງໝໍມາ. ອະນຸສິດມັນຫຼາຍ. ບໍ່ ບໍ່ ອະນຸສິດຂົນສົ່ງຢູ່ເຊໂນອັນດຽວຫັ້ນແຫຼະ. ກາຍໂຮງໝໍ ບ່ອນເຂົາຝາກເຄື່ອງຝາກຂອງມາ F2 F4 ຝາກມາ ສົມມຸດແຕ່ວຽງຈັນແຕ່ນີ້ນັ້ນນະ. ຮ້ານລູກຊາຍຂ້ອຍລະ ເຮືອນຫຼັງໃຫຍ່ຫັ້ນ. ອະນຸສິດຮັບຜິດຊອບ ຂົນສົ່ງເດ້. ໂດຍ. ພາທີ່ທ່ຽວນັ້ນ ເຮືອນຂ້ອຍແຫຼະ ຢູ່ແຄມທາງ ຫຼັງເກົ່າ ແລ້ວມີກົກໝາກມ່ວງຂາຍ. ແຕ່ເກົ່າພໍ່ກໍຢູ່ເຊໂນພຸ້ນແລ້ວ ນີ້ລຶ້ງກັນໝົດນີ້. ເຄີຍໄປກິນເຂົ້າກິນນ້ຳ ເຄີຍໄປກິນກ້ອຍກິນລາບຊຸບອັນນັ້ນ ເພື່ອນເພື່ອນ ຖຽງເພື່ອນ ນ້ອງປ້າ ເອົາເມຍແລ້ວມາຢູ່ນຳເມຍຢູ່ພີ້. ເຈົ້າຫັ້ນບໍ່? ຈົນສອງຄົນແລ້ວເມຍຢູ່ບ້ານນີ້. ເຮືອນລາວ ກໍຢູ່ນີ້. ເຊໂນເມຍເກົ່າ. ຢູ່ເຊໂນກໍມີເຮືອນເຈົ້າເນາະ? ມີ. ເຮືອນເມຍກົກແຫຼະນະ. ສະແດງວ່າລາວເອົາເມຍແຕ່ລະຄົນນີ້ ລາວເຮັດເຮືອນໃຫ້ເບິດທຸກຄົນນະນີ້ເນາະ. ຍັງແຕ່ເມຍໃໝ່ຕິ ຍັງແຕ່ເມຍຜູ້ທີສາມນີ້ຍັງບໍ່ໄດ້ເຮັດ ໄດ້ດັງນີ້ເນາະ. ໂອ້ຍ ບໍ່ໃຫ້ຜີບ້າ ຂ້ອຍນອນເດີ. ເຮັດນຳກັນໄດ້ ຢູ່ນຳກັນ. ເຮັດນຳກັນກໍໄມ້ ມັນບໍ່ໄດ້ຈັກກິ່ງດອກ ມັນບໍ່ໄດ້ອອກຫຍັງດອກ ຫຼືຕະປູດອກໜຶ່ງກໍບໍ່ໄດ້ດອກ. ເອົາ ກໍນັ້ນແຫຼະ ເຈົ້າກໍເຮັດໃຫ້ເບິດທຸກຄົນເນາະ ແຕ່ວ່າຜູ້ທີສາມນີ້ໄດ້ ຫາຊິໄດ້ແຕ່ຊ່ຳນີ້ ພີ່ນ້ອງເອີຍ. ລູກລາວຊວນມາຢູ່ ມັນບໍ່ມາ ບໍ່ມີເງິນ. ໂດຍ ໂດຍ. ລູກຢູ່ ຄົນທີສີ່ຜູ້ໃດເດ້ເນາະ? ບາດ ຈັ່ງວ່າ ລໍລຸ້ນໃນຄົນທີສີ່ເນາະ. ຄືຈັ່ງວ່າມື້ນັ້ນເຫັນໃນຊ່ອງບ່າວນັ້ນ ຄືຈັ່ງວ່າຂໍຫອມແກ້ມໃຜມື້ນີ້. ອໍ ອັນນັ້ນພວກເຄີຍກັນຊື່ໆດອກເນາະ ເຂົາເວົ້າຫຍອກກັນ. ເມົາບໍ່ມື້ນັ້ນນະ? ບໍ່ໄດ້ເມົາດອກ ເມົາສະໝອງຫັ້ນແຫຼະ. ເມົາຄວາມທຸກຄວາມຍາກ. ບໍ່ ຂ້ອຍຢູ່ດົງເຫັນ. ນີ້ ດົງເຫັນບໍ່ຫາມເຈົ້າ? ໂດຍ. ດົງເຫັນນີ້ຢູ່ໃກ້ ທະຫານ ກອງບັນຊາການທະຫານ. ຍັງໄດ້ລືມຊື່ເພິ່ນແລ້ວຫັ້ນ ລືມໄວ້ຂະໜາດ. ບ່າວແກ້ວ ແກ້ວ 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 ກິນເຫຼົ້າກິນຢາ ແກ້ວ ແກ້ວ ຈອກ ຈອກແກ້ວເນາະ. ໂດຍ. ບໍ່ ພໍ່ຕູ້ ອັນ ຫຼັງຈາກປະກັນແລ້ວເວົ້າຄວາມແລ້ວ ອັນ ຄ່າດອງເພິ່ນກໍສົ່ງຄືນບໍ່? ບໍ່ໄດ້ສົ່ງຫຳເລີຍ. ສົ່ງເລີຍ. ບໍ່ໄດ້ສົ່ງ ບໍ່ໄດ້ສົ່ງໃຜ ໃຜບໍ່ໄດ້ສົ່ງໃຜ. ໂດຍ. ໃຊ່ ເຈົ້າວ່າເຈົ້າຊິເອົາດິນໂຕນີ້ ຄັນເພິ່ນບໍ່ສົ່ງນີ້? ກໍຊິເອົາຫັ້ນແຫຼະ ຢາກເອົາຫັ້ນແຫຼະ ເຂົາຊິໃຫ້ ເຂົາບໍ່ໃຫ້ແລ້ວກໍແລ້ວແຫຼະ. ເວົ້າກັນແລ້ວ ຂໍແລ້ວ ແຕ່ເຂົາບໍ່ໃຫ້ ເດືອນ 12 ເຂົາໃຫ້ຍົກຍ້າຍ. ເຂົາບໍ່ໃຫ້ ເຈົ້າກໍເອົາເງິນ. ເງິນກໍຊິບໍ່ວ່າເງິນຫັ້ນ ຢູ່ໃນບົດບັນທຶກຫັ້ນ ໃຜປະໃຜແລ້ວບໍ່ໄດ້ເສຍເງິນເສຍຄຳຫຍັງ. ໂດຍ. ແລ້ວໂຕນັ້ນຫັ້ນ ແຕ່ຂໍດິນໂຕນີ້ເຂົາບໍ່ໃຫ້ແລ້ວກໍແລ້ວແຫຼະ ຊິໄດ້ຫຍັງບາດນີ້ ບໍ່ມີໄດ້ຫຍັງ. ເດືອນ 12 ນີ້ເຂົາໃຫ້ເຈົ້າຍ້າຍ. ແມ່ນ. ແລ້ວເຈົ້າຊິຢູ່ໃສບາດນີ້? ກໍຈັ່ງວ່ານີ້ແຫຼະ ຊິຕໍ່ລອງເບິ່ງກ່ອນ ຕໍ່ຂໍຢູ່ ໄປ ຢູ່ລູກ ຢູ່ນຳລູກຢູ່ເຊໂນໄດ້ບໍ່? ບໍ່ໄດ້ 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 ບໍ່ໄດ້ບໍ່? ບໍ່ໄດ້. ເອົ້າ ເຮືອນລາວຢູ່ເຊໂນກໍມີ. ບໍ່ ບໍ່ ເຂົານີ້ກໍມອບເຂົາແລ້ວ ດິນມອບເຂົາແລ້ວ ເຂົາມີພໍ່ໃໝ່ພໍ່ຫຍັງແລ້ວ ຢູ່ບໍ່ໄດ້. ຈັກຄົນ ຈັກຄົນ ອັນລູກເຈົ້າ? ຢູ່ ລູກຢູ່ເຊໂນນີ້ ຄັນບໍ່ເສຍນີ້ສາມເນາະ ຜູ້ຍິງຕາຍກໍ ຜູ້ຍິງຜູ້ກົກ ຍັງສອງຄົນຜູ້ຊາຍ. ໂດຍ. ໄປນຳແມ່ກັນເດີ. ຊິຢູ່ໃສເດ້ບາດ? ແມ່ມັນກໍເອົາລູກເອົາຜົວແຫຼະ ມາຢູ່ຫັ້ນແຫຼະ ເຈົ້າຊິໄປຢູ່ໄປສັງ ມອບໃຫ້ເຂົາແຫຼະ. ດິນກໍບໍ່ແມ່ນດິນຊື້ດອກ ດິນພັກດິນລັດ ມອບໃຫ້ຕັ້ງເຮືອນຢູ່ຂອງເພິ່ນ. ແນວໃດ? 20 ຄູນ 30 ຂອງເພິ່ນ. ພໍ່ຕູ້ ສົມມຸດເດີ ສົມມຸດວ່າທາງພໍ່ຕູ້ລາວກິນບຳນານໃນນີ້ແລ້ວ ລາວບໍ່ມີໝ່ອງພັກອາໄສແລ້ວ ທາງໄອ້ນຳເພິ່ນກໍຊິແບ່ງໃຫ້ຢູ່ບໍ່? ໄດ້. ແບ່ງຢູ່ໃສ? ແບ່ງແບບ ຢູ່ກອງພົນຫັ້ນ. ແມ່ນ. ບໍ່ແບ່ງແລ້ວ ບໍ່ແບ່ງບໍ່? ເຈົ້າໝົດສິດເປັນທະຫານ ເຂົາແບ່ງໃຫ້ແຕ່ເຈົ້າມີອຳນາດຢູ່ໃນທະຫານ ເຈົ້າເປັນປະຊາຊົນ ເຈົ້າໄປຊອກນຳປະຊາຊົນ. ເບິດວາລະແລ້ວເນາະ. ໝົດວາລະ. ເຂົາ ແບ່ງນະ ບໍ່ມີເຮົາດິນແບ່ງເລີຍນະ ດຽວນີ້ ແຕ່ເກົ່ານີ້ ມີແຕ່ຜູ້ໄດ້ ເຂົາຊື້ຂາຍກັນ. ພໍ່ໄດ້ຫຼາຍໄດ໋ ພໍ່ຂາຍກິນຊະຫຼາຍ ຢູ່ກອງພັນໃຫຍ່ກໍໄດ້ສອງຕອນພຸ້ນ ເຂົາແບ່ງ. ບ້ານກໍແມ່ນຫວາ? ບ້ານກໍໄດ້ ຢູ່ກອງພົນກໍໄດ້ ສື່ສານກໍໄດ້. ຂາຍເທົ່າໃດ ແສນໜຶ່ງບໍ່? ໂອ້ຍ ຕອນນັ້ນຈັກເທົ່າໃດແລ້ວ ລືມແລ້ວ. ແສນໜຶ່ງຫວາ? ກໍບໍ່ໄດ້ໄປແຕ່ງເມຍນີ້ບໍ່ຫຼາຍເດ້. ເອົ້າ ຢູ່ນຳເຮົາແຫຼະ. ກວ່າແລ້ວ ແສນໜຶ່ງ. ໂອ້ ເນາະ ຕອນນັ້ນຈັກປີໃດມັນຖືກດິນຫັ້ນນະ ດິນນະ ພັກລັດປັນໃຫ້ເດ້ ດິນ 20 ຄູນ 30 ໃຫ້ຕັ້ງເຮືອນຊື່. ເຮົາຢາກໜີ ເຮົາໜີ ເຮົາຂາຍໝູ່ໄດ້ ໂອນໃຫ້ຜູ້ໃໝ່. ເຮົາບໍ່ໄດ້ໄປທາງໃດ. ຖ້າເຮົາບໍ່ຂາຍກໍໄດ້. ໂດຍ. ຄັນຢາກຮູ້ວ່າຕໍ່ໜ້າເຮືອນເພິ່ນລະ ເຈົ້າລ້ຽວເບິ່ງນີ້ ນີ້ອະນຸສິດ ຄັນເຈົ້າມັກ ແບບວ່າເຈົ້າກາຍຊະນານໄຊ ຫຼືວ່າທາງແວະຊະນາມັນ ເຈົ້າລ້ຽວວ່າອະນຸສິດນີ້ນະ ເຂົາຂຽນປ້າຍບັກໃຫຍ່ເດ້. ອະນຸສິດຂົນສົ່ງບໍ່? ເຂົາຂຽນ ຕິດໃສ່ເຮືອນເຮົາລະ. ກໍມີຢູ່ ອ້າຍຂ້ອຍນະ ຮູ້ຈັກຢູ່ກັບເຈົ້ານະ ຂ້ອຍເລົ່າໃຫ້ເຈົ້າຟັງ. ໃຜນໍ ໃຜ? ອ້າຍບັງອອນນັ້ນເດ້. ບໍ່ລະ ບັງອອນມັນເຕະກົ້ນເຕະກ້ອຍກັນແຫຼະ ບັກນັ້ນມັນລຸ້ນນ້ອງ ຄົນລຶ້ງກັນອີ່ຫຼີດອກອັນນັ້ນ. ດຽວນີ້ອ້າຍລາວໄດ້ອັນ ລາວຢູ່ໃສລະດຽວນີ້? ໄດ້ພັນເອກແລ້ວໄດ໋ ອ້າຍດາວອນ ສຸປະເສີດນະ. ໂອ້ ບໍ່ເວົ້າແລ້ວ ບໍ່ທຽບເຂົາ. ໃຜ? ນາມສະກຸນ ພັນໃຫຍ່ 42 ບໍ່? ນາມສະກຸນສຸກປະເສີດລະບໍ່ທຽບ. ບໍ່ ອັນເວົ້າໃຫ້ເຈົ້າຟັງຊື່ຫັ້ນນະ. ດາວອນເຂົາກິນຜູກແຂນກີ້ນີ້ເດ້ ໄດ້ພັນເອກ. ດາວອນ ຮູ້ຈັກ ກໍລຶ້ງກັນ ເຄີຍກັນ. ຫ້ວຍເພັດນັ້ນ. ເອົາ ໂອເຄຊະ ດຽວໃຫ້ທາງບ່າວແກ້ວເພິ່ນລົມນຳພໍ່ຕູ້ເພິ່ນໄປເນາະ ພີ່ນ້ອງ. ທາງບ່າວໄລກໍຊິໄດ້ຂໍຈົບຄລິບກ່ອນ ພີ່ນ້ອງເອີຍ. ເຈົ້າຊິເມືອບໍ່ວະ? ເມືອແຫຼະ. ອ້າວ ຮະ ລາວຊິເມືອປະ ເມືອປະແລ້ວ. ໄປ ສະບາຍດີເດີຕູ້ເດີ. ເຈົ້າໆ ເອົາ ສະບາຍດີ ເອົາ ຕະຫຼອດປອດໄພເດີ. ໂດຍ ໄປຊະ ພີ່ນ້ອງເອີຍ ສຳລັບຄລິບນີ້ກໍລ່ຳລາແລ້ວ ພີ່ນ້ອງເອີຍ. ພົບເຈີກັນຄລິບໜ້າເດີເນາະ. ສະບາຍດີເດີເນາະ.